ສຸກສະບາຍດີ ສຸຂີຈະເລີນພອນ. ມື້ນີ້ພາຊົມບັນຍາກາດຢູ່ວັດຊຽງຄວນເດີ. ນີ້ບັນຍາກາດມຸມສູງເນາະ ມຸມສູງ ໃຫ້ທີມງານ ຫຼືວ່າເພື່ອນໆທີ່ຢູ່ໃກ້ຢູ່ໄກໄດ້ເບິ່ງໄດ້ຊົມກັນ. ນີ້ກໍຄືມຸມສູງຂອງວັດຊຽງຄວນເນາະ ງາມຫຼາຍເດີ. ມື້ນີ້ບັນຍາກາດດີເນາະ ມື້ນີ້ນັກທ່ອງທ່ຽວກໍມາຫຼາຍໆ ບັນຍາກາດດີ. ນີ້ບັນຍາກາດດີໆ ມຸມສູງເດີວ່າຊັ້ນ ຂຶ້ນມາວ່າຊັ້ນຊະເນາະ ເພື່ອຊິຮອດນີ້ກໍດົນສົມຄວນ. ນີ້ອັບເດດໃຫ້ເບິ່ງເປັນຄ່າວໆເດີ. ພຸ້ນ ພຸ້ນ ທາງພຸ້ນ ອັນນັ້ນອຸໂມງນັ້ນກໍຄົນຂຶ້ນນະ ພຸ້ນ ອຸໂມງນັ້ນກໍມີຄົນຂຶ້ນໄປທາງເທິງເນາະ. ບັນຍາກາດດີເດີພຸ້ນນະ ບັນຍາກາດດີ ບັນຍາກາດດີ ງາມຫຼາຍ ງາມຫຼາຍ. ໂອ້ຍ ງາມຫຼາຍ ອະລັງການເນາະ ເຫັນແລ້ວກໍລະນຶກເຖິງອະດີດແຕ່ກີ້ແຕ່ກ່ອນເນາະ ໃນການປຸກສ້າງ ໃນການປະດິດຄິດແຕ່ງ ບໍ່ທຳມະດາ. ນີ້ພະສົງສາມະເນນກໍມາຫຼາຍໆ. ສາທຸ ສາທຸ ຂອບມຸກຂອບໃຈທຸກທ່ານທີ່ມາເບິ່ງມາຊົມເດີ.